ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເດີ ທີ່ຊ່ອງສາວແພດສາວລາ. ມື້ນີ້ລົງມາທາງໃຕ້ໝູ່ບ້ານເນາະທຸກຄົນ. ລົມແຮງອີ່ຫຼີ ບໍ່ຮູ້ຊິໄດ້ຍິນສຽງຂ້ອຍເວົ້າຫຼືບໍ່. ມື້ນີ້ມີງານພໍ່ແມ່ພີ່ນ້ອງ ມີອັນສະຫຼອງເປີດຂົວເນາະ ສະຫຼອງເປີດຂົວແຫ່ງໝູ່ບ້ານຫ້ວຍຍາງ. ຊຸມເອື້ອຍໆເພິ່ນກັບພີ່ອ້າຍເພິ່ນກະຊື້ນ້ຳຫວານມາແຈກເນາະ ເພິ່ນກະຂີ່ລົດໄຖລົງມາແຈກ. ເບິດແລ້ວກະເບິດແລ້ວ. ນີ້ເນາະ ເພິ່ນກຳລັງແຈກນ້ຳຫວານຢູ່ພໍ່ແມ່ພີ່ນ້ອງ ນ້ຳຫວານເຂົ້າສາຄູໃສ່ນ້ຳກ້ອນນ້ຳແຂງເນາະ. ແຕ່ວ່າອາກາດມັນກໍບໍ່ໄດ້ເຢັນແຮງປານໃດດອກ ມື້ນີ້ອາກາດແບບທຳມະດາ ມີລົມເນາະ ຮູ້ສຶກໜາວໆມື້ນີ້. ເພິ່ນກໍເອົາໂຕະເອົາເຕັນເອົາຫຍັງຄູມາສວນມາອີ່ຫຍັງ. ມິວກີ້ ສະບາຍດີ ປະ ລົງໄປຍ່າງຫຼິ້ນຂົວປະ. ສະບາຍດີ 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 ສະບາຍດີກ້ອງນີ້ ສະບາຍດີ ນົບມື ຮະ ໄປ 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 ເພິ່ນຢາກໄປຂົວເນາະ ເຮັດຂົວໃໝ່ ທ່ຽວຍາມຝົນຕົກເນາະ ຂ້າມຫ້ວຍ ຫ້ວຍຍາງເນາະ ເພາະວ່າຍາມຝົນມາແລ້ວ ນ້ຳມັນຂຶ້ນແລ້ວມັນທັງຄົນທັງລົດໄປບໍ່ໄດ້ເລີຍ ຊາວບ້ານກໍເລີຍຮ່ວມແຮງຮ່ວມໃຈກັນເຮັດຂົວໃໝ່ຂ້າມເນາະ. ມື້ນີ້ກໍເລີຍເປັນມື້ເປີດງານ ຄວາມຈິງເພິ່ນກໍເຮັດແລ້ວຫຼາຍມື້ຫຼາຍທິດແລ້ວ ແລ້ວກໍທ່ຽວໄປນຳແລ້ວແຫຼະ ແຕ່ວ່າຍັງບໍ່ໄດ້ເຮັດພິທີຫຍັງເນາະ ມື້ນີ້ກໍເລີຍມາເຮັດນີ້ເນາະ ທາງລົງຫ້ວຍ. ເອົາເຕັນເອົາຫຍັງມາກາງ ມິວກີ້ ເອົາໂຕະເອົາເຕັນມາກາງ. ຕອນທ່ຽງກໍຊິໄດ້ເລີກແລ້ວແຫຼະ ອັນນີ້ກໍສາຍແລ້ວ 9 ໂມງເຄິ່ງແລ້ວ ເພິ່ນເຮັດສາຍເນາະ. ປົກກະຕິນີ້ ແຕ່ລະປີນີ້ເພິ່ນຊິຂີ່ລົດລົງນີ້ ແລ້ວກໍຂຶ້ນທາງພຸ້ນ ດິນຊາຍຫຼາຍໆ ແລ້ວເພິ່ນມາເຮັດໃໝ່ ເພິ່ນກໍເລີຍຖາງປ່າ ໄຖດິນຖາງປ່າ ຖາງກົກອັນໜໍ່ໄມ້ອອກ ແລ້ວກໍເຮັດນີ້ເນາະທຸກຄົນ. ເຮັດແລ້ວແຕ່ເປັນທິດສອງທິດຫັ້ນແຫຼະ ເພິ່ນກໍຈົນທ່ຽວກັນເບິດແລ້ວແຫຼະ ແຕ່ວ່າຍັງບໍ່ໄດ້ເຮັດພິທີເປີດຊື່ໆເນາະ. ເວລານ້ຳມານີ້ມັນຊິຖ້ວມ ຖ້ວມຂຶ້ນເບິດແຖວນີ້ແຫຼະ ມັນໄປບໍ່ໄດ້ເນາະ. ຫ້ວຍອັນນີ້ແມ່ນຫ້ວຍໃຫຍ່ທີ່ສຸດຂອງໝູ່ບ້ານຫ້ວຍຍາງເນາະ ນ້ຳມາມັນຊິຂຶ້ນແບບບານພັງ ທັງລົດທັງຄົນໄປບໍ່ໄດ້ເລີຍ. ປົກກະຕິທາງເກົ່າເພິ່ນກໍຊິທ່ຽວລົງຫັ້ນເນາະ ແລ້ວກໍຂຶ້ນນີ້ ຂຶ້ນນີ້ໄປ ອອກໄປພຸ້ນ ທາງໄປນາຂ້ອຍເລີຍແຫຼະພໍ່ແມ່ພີ່ນ້ອງ ທາງໄປນາຂ້ອຍເລີຍ. ແຕ່ວ່າຍາມຝົນກໍຊິໄປບໍ່ໄດ້ເນາະ ເພາະວ່ານ້ຳມັນຫຼາຍ. ຫ້ວຍອັນນີ້ແມ່ນສາຍາຊື່ຫ້ວຍຍາງເນາະ ເພາະວ່າກົກຍາງຫຼາຍໆ ແມ່ນເບິດອັນນີ້ ກົກຍາງ ກົກຍາງ ແຕ່ວ່າມັນຊິບໍ່ຄ່ອຍມີກົກໃຫຍ່ແລ້ວ ເພາະວ່າເຂົາບັກໄປເຮັດຂົວເຮັດຫຍັງເນາະ ກົກຍາງກໍໄດ້. ມິວກີ້ ມິວກີ້ ຕົກຂົວໄດ້ມະ. ມ່ວນບໍ່ມິວກີ້? ສູງເຕີບໄດ໋ນີ້. ຢ້ານບໍ່? ຢ້ານບໍ່? ຢ້ານຕົກລົງນີ້ບໍ່? ກົກບອນ. ໂອ້ ສູງເຕີບເນາະ ແນມວິວນີ້ ກໍໜໍ່ໄມ້ ມີແຕ່ໜໍ່ໄມ້ບົງເດ້ນີ້. ແມ່ນແຫຼະ ກົກຍາງນີ້ ແຕ່ວ່າກົກມັນບໍ່ໃຫຍ່ປານໃດເນາະ ມັນກໍສູງ ສູງ ແຕ່ວ່າມັນບໍ່ໃຫຍ່. ກົກໃຫຍ່ເຂົາກໍຊິເອົາໄປເຮັດອັນ ເຮັດຂົວ ເຮັດໄມ້ຫັ້ນໄມ້ນີ້ເບິດແລ້ວເນາະ. ນີ້ ເບິ່ງໄປຊິຄືວ່າທຳມະດາເນາະ ແຕ່ວ່າມາເບິ່ງຕົວຈິງນີ້ສູງ ສູງໃຫຍ່ ເປັນຫ້ວຍໃຫຍ່ ຫ້ວຍໃຫຍ່ທີ່ສຸດຂອງໝູ່ບ້ານຫ້ວຍຍາງເລີຍເນາະ. ສາຍາຫ້ວຍຍາງ ຫ້ວຍຍາງກໍຄືມັນມີກົກຍາງຫຼາຍ ກໍເລີຍໃສ່ຊື່ຫ້ວຍຍາງເນາະ. ຢ່າແລ່ນໄວຫຼາຍ ຢ່າໄປຕົກຂົວຫະ. ເບິ່ງກໍໜໍ່ໄມ້ ຄັນໜໍ່ໄມ້ບົງນີ້ມັນບໍ່ຄ່ອຍອອກດອກ ຈູດຫຼືບໍ່ຈູດກໍບໍ່ຄ່ອຍອອກ. ມັນບໍ່ແມ່ນໜໍ່ໄມ້ອັນໄຜ່ເນາະ. ອັນນັ້ນກໍທາງໄປນາຜູ້ໃດ. ມິວກີ້ ມິວກີ້ ວ່າໄປໃສອັນນັ້ນ ແລ່ນໄປຄົນດຽວກໍເປັນ. ມິວກີ້ ມາເດີ ມາເດີ ຜີຕາແດງມາເລີຍ ຫາເລີຍ ມາເດີ ມາເດີ. ໂອ້ໂຕ ແລ່ນໄປຄົນດຽວລີບໆ ທາງໄປນາເນາະ ທາງໄປພຸ້ນກໍໄດ້. ມີແຕ່ດິນຊາຍເດນີ້ ທ່ຽວຍ່າງດິນຊາຍ. ຂ້ອຍລະຍອມແລ້ວ ຂ້ອຍໄປບໍ່ລອດ. ທາງໄປກໍແມ່ນໂຄ້ງໄປທາງຄຳສະຫວ່າງ ຫຼັກ 35 ພຸ້ນເນາະ. ໄປໆ ເມືອ ມ່ວນຖືກໃຈ. ໂອ້ຍ ແລ່ນໄປແລ່ນມາຢູ່. ເພິ່ນເຮັດອັນນີ້ຮາວໃຫ້ມັນຕ່ຳເນາະ ກໍໜໍ່ໄມ້ ເພື່ອຊິເຮັດຜ່ານນີ້ກໍເກັບເງິນເຮືອນເທົ່າໃດແສນເນາະທຸກຄົນ. ໃຫ້ແຕ່ລົດໄຖລະທ່ຽວເນາະ ລົດໃຫຍ່ລະບໍ່ໃຫ້ທ່ຽວ. ມັນຫັກມັນເພມາກໍລຳບາກເນາະ. ມີແຕ່ຄົນບ້ານກັນເອງ ຮ່ວມແຮງຮ່ວມໃຈກັນເພື່ອຊິເຮັດໃຫ້ ທັງເສຍເງິນ ທັງປະກາດ ແບບເຕົ້າແຮງ ຮ່ວມແຮງກັນກໍເພື່ອຊິໄດ້ເນາະ. ປະກາດພໍ່ບ້ານຕັ້ງ ພໍ່ບ້ານປະກາດ ໂອ້ ມາເຮັດຄົວເດີ ເຮັດຄົວເດີເນາະ. ແຕ່ປີກາຍນີ້ພຸ້ນໃດ໋ ພໍ່ແມ່ພີ່ນ້ອງ ເພື່ອຊິເຮັດໄດ້ ເພື່ອຊິຜ່ານ ປະກາດຈົນວ່າປາກປຽກປາກເມືອກ ເຈົ້າ ເກັບເງິນກັນກໍເພື່ອຊິໄດ້. ຄືຄົນເພິ່ນບໍ່ມີນາແຖວນີ້ ເພິ່ນກະບໍ່ຢາກອອກເງິນເນາະ ບໍ່ຢາກເສຍເງິນ. ແຕ່ຫຼາຍໆປີກ່ອນກໍ ອັນນີ້ແຫຼະ ຊິໃສ່ທໍ່ອັນນີ້ ໃສ່ທໍ່ອັນນີ້ແລ້ວເອົາດິນຖົມ ໃສ່ທໍ່ອັນນີ້ແລ້ວເອົາດິນຖົມ ແລ້ວມັນບໍ່ຢູ່ເນາະ ນ້ຳມັນສູງໄປຄືເກົ່າ. ກໍເລີຍເຮັດວິທີໃໝ່ ຄືການເຮັດຂົວໄມ້ຂວາງເນາະ. ແຈກນ້ຳຫວານກໍພໍດີເບິດແລ້ວເນາະ ນ້ຳຫວານກໍໄດ້ ໃສ່ເຈົ້າແກ້ວ. ນ້ຳແຂງກໍເບິດ ນ້ຳກ້ອນກໍເບິດບໍ? ນ້ຳແຂງໜ້ອຍໂພດ. ສາວມິວກີ້ມ່ວນ ແລ່ນໃນຄົວ ຫຼົບໄປຫຼົບມາ ຫຼົບໄປຫຼົບມາ. ເອົາຍາຄູ ຍາຄູມາເນາະ ພໍ່ແມ່ພີ່ນ້ອງ. ພໍ່ກັບແມ່ເພິ່ນກໍມາຢູ່ພີ້ເບິດ ພໍ່ກັບແມ່ກໍມາຢູ່ພີ້ເບິດເນາະ. ແມ່ນຫຍັງເມື່ອກີ້? ຮະ? ໄປລົງ ຫັ້ນເດ້ ລົດຜູ້ໃຫຍ່ ນີ້ລົດຜູ້ໃຫຍ່ ເມື່ອກີ້ ນີ້ລົດຜູ້ໃຫຍ່. ຮະ? ໄປໃສ? ຫວດ ພໍ່ແມ່ພີ່ນ້ອງ ເດັກນ້ອຍຂຶ້ນເອົາໝາກຫວດນີ້. ໃຜແດ່ເຄີຍຮູ້ຈັກໝາກຫວດເນາະ? ໜ້າຕາມັນຊິເປັນແບບນີ້ເລີຍ ໝາກຫວດທີ່ວ່າມັນເປັນພົ້ວໆດຳໆເນາະ. ແມງແຄງຫາມັກກິນ ມັກກິນໄດ໋ ແມງແຄງ ແຄງປີກຫາມັກອັນ ມັກຈັບ. ເດັກນ້ອຍຂຶ້ນໄປເອົານີ້ຫຼາຍອີ່ຫຼີ ນີ້ດຳຢູ່. ເຕັນນີ້ຊິຢູ່ນີ້ເນາະ ເຕັນນັ້ນຊິຢູ່ພຸ້ນ ເຮັດສອງເຕັນ. ຂາໝູໂຕໜຶ່ງເນາະ ພໍ່ແມ່ພີ່ນ້ອງ ເດັກນ້ອຍຂຶ້ນເອົາໝາກຫວດ ຂາໝູໂຕໜຶ່ງ ຂາໝູໂຕໜຶ່ງ ແລ້ວກໍພາເຂົ້າເຮືອນລະພາເນາະ. ຮູບສຳມະເດັກ ເຮົາກໍແລ່ນໄປຮອດພຸ້ນ. ເອີຍ ເອີຍ ໄປໄກແທ້ເອີຍ. ຜູ້ເດັກນ້ອຍສອງຄົນນະ ມິວກີ້ກັບພອຍໄຊ. ຄົວອັນນີ້ແຫຼະທຸກຄົນ ຮ່ວມແຮງຮ່ວມໃຈກັນເຮັດເພື່ອຊິອັນໄດ້ມາຮອດນີ້ບໍ່ໄດ້ງ່າຍເນາະ ເສຍເງິນ. ໃຜທີ່ມີນາໄປທາງນີ້ກໍແມ່ນຊິເສຍຫຼາຍແດ່. ໃຜທີ່ແບບວ່າບໍ່ມີນາແຖວນີ້ ເຂົາກໍບໍ່ຄ່ອຍຢາກເສຍເນາະ. ຮ່ວມແຮງຮ່ວມໃຈກັນ ຊາວບ້ານຫ້ວຍຍາງ ເພື່ອຊິໄດ້ສ່ຳນີ້ບໍ່ໄດ້ງ່າຍ ເມື່ອຍຈົນຢາກຕາຍ. ພໍ່ເພິ່ນກໍເສຍສະຫຼະເວລາມາ ແມ່ນວ່າອັນນັ້ນເຕີບ ຫຼາຍມື້ຫຼາຍທິດເຕີບ. ປົກກະຕິກໍທ່ຽວຢູ່ລຸ່ມພຸ້ນແຫຼະເນາະ ເວລາແກ່ເຂົ້າແກ່ຫຍັງກໍບືນຄີນຊາຍນີ້ ບືນ ຂຶ້ນກໍບືນ ລົງກໍບືນ ບືນຝັ່ງນີ້ແລ້ວກໍບືນຝັ່ງນັ້ນ. ເວລານ້ຳມານີ້ ໂອ້ຍ ແບບໄປບໍ່ໄດ້ເລີຍເນາະ. ຕະກີ້ຫາເພິ່ນຊິເອົາທໍ່ອັນນີ້ແຫຼະ ແຕ່ວ່າມັນແຕກແລ້ວ. ໂຕທີ່ບໍ່ແຕກກໍຄືໂຕຂ້ອຍຖ່າຍໃຫ້ເບິ່ງກີ້ນີ້ເນາະ. ເອົາທໍ່ອັນນີ້ມາວາງໆ ໃສ່ ແລ້ວເອົາດິນຖົມ ແລ້ວມັນບໍ່ຢູ່. ເວລານ້ຳມາແຮງໆ ຫາ ມັນພັດດິນໄປເບິດ ເຫຼືອແຕ່ທໍ່ນີ້ໂຄໂລຢູ່. ໂຕນີ້ມັນແຕກ ໂຕທີ່ມັນບໍ່ແຕກເພິ່ນກໍຄືເກັບຂຶ້ນໄປໄວ້ຢູ່ພຸ້ນເນາະ. ອັນນີ້ນ້ຳມັນແຫ້ງເບິດແລ້ວ ຍາມຝົນ ປ້າ ນ້ຳຫຼາຍອີ່ຫຼີ. ຫ້ວຍອັນນີ້ຊາຍາວ່າຫ້ວຍຍາງເນາະ ກົກຍາງມັນຫຼາຍ. ຫ້ວຍອັນນີ້ໄປໄຫຼລົງພຸ້ນແຫຼະ ລົງແມ່ນ້ຳຂອງພຸ້ນແຫຼະເນາະ ຕົກໄປໃສ່ແມ່ນ້ຳຂອງພຸ້ນແຫຼະ ສາຍຍ່ອຍຂອງແມ່ນ້ຳຂອງແຫຼະເນາະ. ອັນນີ້ສາວພອຍໃສ່ຊຸດແດງຄືໆຢູ່ເລີຍ. ເມື່ອຍບໍ່ເຮີ້ຍ? ຫຼານເນາະທຸກຄົນ ຫຼານເບິດສອງຄົນ. ຜູ້ມິວກີ້ຢູ່ພຸ້ນ ຜູ້ນັ້ນຫາ 2 ປີປາຍເນາະ 2 ປີເຂົ້າ 3 ປີແລ້ວ. ຜູ້ຊຸດແດງນີ້ປີກວ່າ 2 ປີເນາະ. ມ່ວນເພິ່ນແລ້ວນີ້. ພິ່ນມັກຄືຫຍັງນີ້ໄດ້ ມີໝູ່ແລ້ວມາຫຼິ້ນແບບນີ້. ຈັກເພິ່ນຊິເຮັດແນວໃດແນ່ເນາະ ນີ້ສວາຍຈົນ 10 ໂມງແລ້ວ. ມິວກີ້ ມິວກີ້ ໃສ່ເກີບ ໃສ່ເກີບ ສ່ຽນ ສ່ຽນຊິເຂົ້າຕີນທຳໄມວະ? ໃຜບໍ່ໃສ່ເກີບ ຜີຕາແດງຊິອອກມາຫຼອກໃຫ້ໃສ່ ເອົ້າ. ສ່ຽນໄມ້ຊິເຂົ້າຕີນ ເອີ ແລ່ນບັດນີ້. ເມື່ອຍແລ້ວເພິ່ນ ລະວັງລົ້ມເດີ ລົ້ມເດີ. ຜີຕາແດງ ລະວັງຜີຕາແດງເດີ ຢ່າແລ່ນໄປໄກເດີ. ເດັກນ້ອຍອັນນີ້ ໂອ້ ກໍໜໍ່ໄມ້ ແຕ່ກີ້ຮົກໆ ໄດ໋ ພໍ່ແມ່ພີ່ນ້ອງ ເຂົາເຈົ້າດຸດເຮັດສວນມັນມາເລີຍ ເບິ່ງນີ້ ເຮັດສວນມັນສວນອ້ອຍມາເລີຍ. ແຕ່ກີ້ນີ້ຮົກ ມີແຕ່ປ່າໜໍ່ໄມ້ ດຽວນີ້ແປນໄປແລ້ວ. ໜໍ່ໄມ້ເນາະ ຍາມຝົນເຮົາຫຼາຍເດ້ໜໍ່ໄມ້ ກໍໜໍ່ໄມ້ ຍາມນີ້ແຫ້ງຄັກ. ມາຫາໜໍ່ໄມ້ ກົກຍາງ ນີ້ແຫຼະສາຍາບ້ານຫ້ວຍຍາງ ກໍຄືກຳເນີດຈາກກົກຍາງຫຼາຍເນາະ. ນ້ຳຫ້ວຍກໍບົກແຫ້ງຄັກອີ່ຫຼີ. ໝາກຂວດ ເດັກນ້ອຍຂຶ້ນເອົາ ເດ້ໄມ້ ໄມ້ຕໍ່ຂວດ. ຂ້າໝູໂຕໜຶ່ງເນາະທຸກຄົນ ແລ້ວກໍພາເຂົ້າເຮືອນລະພາ ກົກໝາກຫວດ. ໂອ້ ຊູມໄກພຸ້ນກໍບໍ່ຢາກເຫັນເນາະທຸກຄົນ ມົວ ຫວດ. ບໍ່ໄດ້ກິນແກງຜັກຂີ້ເຫຼັກຕັ້ງແຕ່ປີກາຍນີ້ ພໍ່ແມ່ພີ່ນ້ອງນີ້ ຍອດຜັກຂີ້ເຫຼັກງາມໆ. ແຕ່ກີ້ຫາກົກບັກໃຫຍ່ໜຶ່ງຢູ່ນີ້ ແຕ່ວ່າເຂົາມາເຮັດຂົວແລ້ວເຂົາບັກກົກມັນເນາະ ມັນເລີຍໂປ່ຂຶ້ນມາໃໝ່ນີ້. ແກງຜັກຂີ້ເຫຼັກໃສ່ໜັງຄວາຍ ໃສ່ໜັງເຂັມ ແລ້ວກໍໃສ່ໄຂ່ມົດແດງ ແຊບໄດ໋ນີ້ເນາະ. ຍາມນີ້ມັນປົ່ງແລ້ວ ນີ້ຜັກຂີ້ເຫຼັກຂາວນີ້ແກງແຊບ. ຍາມນີ້ມັນປົ່ງແລ້ວເນາະ ແຕ່ຂ້ອຍບໍ່ໄດ້ໄປຫາເອົາ ບໍ່ໄດ້ມີເວລາໄປໃສເນາະ. ຍອດອ່ອນໆນີ້ ຜັກຂີ້ເຫຼັກຂາວນີ້ມັນຊິແຊບກວ່າຜັກຂີ້ເຫຼັກແດງເນາະ ແກງໃສ່ໜັງຄວາຍ. ຈັກມື້ຄັນດູຊິໄປຫາຜັກຂີ້ເຫຼັກມາແກງ. ແຕ່ກີ້ກົກໃຫຍ່ໜຶ່ງນີ້ ແຕ່ວ່າເຂົາບັກເນາະ ເຂົາບັກເຮັດຄົວ. ໄປເດີ ໄປເດີ ເມືອ ໄປເດີ ກີ້ ບັດນີ້ເມືອ ໄປເດີ. ໄດ້ຢູ່ດອກ ເງິນເດີ ອັນນີ້ເງິນເດີ. ດຽວຊິຫຼົບຂຶ້ນໄປບ່ອນຍາຄູຍາພໍ່ເພິ່ນຢູ່ກ່ອນເນາະ. ມັນທາງໄປນາຂ້ອຍແຫຼະນີ້ທຸກຄົນ ຍາມຝົນເຮົາໄປບໍ່ໄດ້ເນາະ. ບັນຍາກາດເນາະ ພໍ່ແມ່ພີ່ນ້ອງ ຊຸມເອື້ອຍເພິ່ນເມືອແລ້ວເນາະ ເອື້ອຍບໍ່ທັນໄດ້ເມືອ ແມ່ກໍຍັງບໍ່ທັນໄດ້ເມືອ ພໍ່ກໍບໍ່ທັນໄດ້ເມືອເນາະ. ມີພາເຂົ້າພານ້ຳເນາະ ພໍ່ແມ່ພີ່ນ້ອງ. ຂ້າໝູໂຕໜຶ່ງ ໄດ້ຍິນເພິ່ນເວົ້າເນາະ ແລ້ວກໍເຂົ້າເຮືອນມາພາ ເອົາສາດມາປູນັ່ງເນາະ. ທ່ຽງພຸ້ນ ພໍ່ແມ່ພີ່ນ້ອງ ຂ້ອຍບໍ່ທັນໄດ້ກິນເຂົ້າເຊົ້າ ຮູ້ສຶກເມື່ອຍເນາະ. ທ່ຽງພຸ້ນຈັ່ງຊິເສັດສິ້ນພິທີເນາະ ເສັດສິ້ນພິທີ ທ່ຽງປາຍ ຄັນຖ້າຢູ່ເນາະ ເພື່ອຊິອອກທ່ຽງ ເປັນຂອງຢູ່ຂອງກິນທີ່ເພິ່ນຕຽມໄວ້ເນາະ ເນາະທຸກຄົນ. ເພື່ອຊິທ່ຽງ ເມື່ອຍ ເມື່ອຍ ລົມກໍແຮງ ແກ່ໃສ່ລົດໄຖມາ ກິນແກ່ໃສ່ລົດໄຖມາ. ມື້ນີ້ລົມແຮງອີ່ຫຼີມື້ນີ້ ລົມແຮງອີ່ຫຼີ ພໍ່ແມ່ພີ່ນ້ອງ. ເອື້ອຍເພິ່ນພາກັນເມືອເບິດແລ້ວເນາະ ຍັງເຫຼືອແຕ່ຂ້ອຍ ຂ້ອຍກໍຊິເມືອຄືກັນແຫຼະ. ທຳອິດວ່າຊິຖ້າຈົນທ່ຽງ ຖ້າບໍ່ໄດ້ ມັນເມື່ອຍເນາະ ຊິໄດ້ເມືອແຫຼະ. ຕຽມນ້ຳຢາເນາະ ອັນໄວ້ຢາຄັກແນ່ເນາະ ແຕ່ເມື່ອຍ ຖ້າບໍ່ໄດ້ ເພາະວ່າທ່ຽງພຸ້ນເພິ່ນເຮັດເປີດພິທີຂົວ ແລ້ວກໍ ສັນເຂົ້າອີ່ຫຍັງແລ້ວຮຽບຮ້ອຍພຸ້ນເນາະ ເພິ່ນຈັ່ງຊິເຮັດ. ຂ້ອຍເມື່ອຍ ຂ້ອຍຖ້າບໍ່ໄດ້ ໄປຫິວເຂົ້າ ເພາະວ່າຂ້ອຍຍັງບໍ່ໄດ້ກິນເຂົ້າເຊົ້າເນາະ. ຊຸມເອື້ອຍເພິ່ນກໍບໍ່ທັນໄດ້ກິນເຂົ້າຄືກັນ ເພາະວ່າຕື່ນມາກໍແມ່ນຕຽມໄປງານເລີຍເນາະ. ຕື່ນມາແລ້ວກໍເພິ່ນໄປຮັກສາ ໄປຊື້ນ້ຳຫວານມາແຈກພໍ່ແມ່ພີ່ນ້ອງຊາວບ້ານພະຍາເຮົາເລີຍເນາະ. ເພິ່ນກໍບໍ່ທັນໄດ້ກິນເຂົ້າ ຂ້ອຍກໍຕື່ນມາ ຂ້ອຍກໍບໍ່ວ່າງກິນຄືກັນເນາະ ກໍເລີຍວ່າເມືອຊິຫາຊື້ເຂົ້າປຽກກິນນະ ເມື່ອຍຖ້າບໍ່ໄຫວເນາະ ລົມກໍແຮງໆ ພໍ່ແມ່ພີ່ນ້ອງ. ຊິໄດ້ເມືອແລ້ວ ເພາະວ່າມັນສາຍແຮງແລ້ວເນາະ ເພື່ອຊິຮອດຕອນທ່ຽງ. ຕອນນີ້ກໍກຳລັງມຸງກຳລັງທານກັນຢູ່ເນາະ ປະມານທ່ຽງພຸ້ນເພິ່ນວ່າ. ພໍດີອັນຍາຄູສັນເຂົ້າທ່ຽງ ເພື່ອຍາຄູສັນເຂົ້າທ່ຽງແລ້ວ ຂ້ອຍນີ້ຕິຊິຕາຍກ່ອນ ເພາະວ່າເຂົ້າເຊົ້າຂ້ອຍບໍ່ໄດ້ກິນເນາະ. ຢູ່ກໍບໍ່ມີໝູ່ ພໍ່ແມ່ພີ່ນ້ອງເອີຍ ຢູ່ຄົນດຽວກໍເລີຍຢູ່ບໍ່ໄດ້. ຄັນມີໝູ່ກໍຊິຢູ່ໄດ້ຢູ່ເນາະ. ເມືອກ່ອນ ພໍ່ແມ່ພີ່ນ້ອງເອີຍ ກໍຊິໄດ້ຢາດນ້ຳ ບໍ່ໄດ້ຢາດຊ້ຳ ບໍ່ໄຫວ ຂ້ອຍເມື່ອຍແລ້ວ ຂ້ອຍເມື່ອຍຖ້າແລ້ວ. ທຳອິດເຂົ້າໃຈວ່າເພິ່ນຊິຟ້າວເຮັດແຕ່ເຊົ້າ ຟ້າວເຮັດແຕ່ເຊົ້າ ແລ້ວກະອັນຕອນທ່ຽງແຫຼະເລີກຊີ້ນະ ແຕ່ບໍ່ແມ່ນເນາະ ບໍ່ແມ່ນ ເພິ່ນອັນນັ້ນ ເພິ່ນຫາກະຊິເລີ່ມເຮັດ. ທຳອິດເຂົ້າໃຈວ່າເພິ່ນຊິຟ້າວເຮັດແຕ່ເຊົ້າ ແລ້ວຕອນທ່ຽງແຫຼະເລີກເມືອຊີ້ນະ ແຕ່ບໍ່ແມ່ນເນາະ. ເພິ່ນຫາກະເລີ່ມເຮັດ ຂ້ອຍພັດຕື່ນແຕ່ເຊົ້າ ຕື່ນແຕ່ເຊົ້າ ຫ້າວມາ ຄິດວ່າຊິເຮັດແຕ່ເຊົ້າ ແລ້ວຕອນທ່ຽງໄດ້ເລີກເມືອຊັ້ນເນາະ. ຕື່ນແຕ່ເຊົ້າ ຄິດວ່າເຂົາຊິເຮັດແຕ່ເຊົ້າ ຄືລົງວັດນີ້ເນາະ ແຕ່ບໍ່ແມ່ນ ສວາຍ 10 ໂມງ 11 ໂມງ ຫາກະຊິເລີ່ມກາງເຕັນກັນ. ຂ້ອຍພັດຜູ້ບໍ່ໄດ້ກິນເຂົ້າ ກະຢ້ານຟ້າວ ຢ້ານບໍ່ທັນແດ່ ກະເລີຍເມື່ອຍເນາະ ເລີຍຢາກເມືອ. ກະຄລິບນີ້ກະບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ ມາຖ່າຍໃຫ້ເບິ່ງແຕ່ສ່ຳນີ້ເນາະ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້າປຽກນຳກັນເນາະ. ສຳລັບຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນເດີ ຄລິບໜ້າພໍ້ກັນໃໝ່ທຸກຄົນ ສະບາຍດີ.